ແຕ່ກ່ອນນັ້ນ 2 ລ້ານ 5 ບັດນີ້ເດືອນໃນອອກນີ້ກໍເປັນ 2 ລ້ານ. ອໍ ຫຼຸດ ອອກຫັ້ນແຫຼະ. ເພິ່ນຫຼຸດເງິນເດືອນໃຫ້ ກໍເລີຍ ບັດນີ້ເຈົ້າອອກແລ້ວບໍ່? ອອກຈາກເປັນ ລປພ ແລ້ວ. ເຂົ້າເຈົ້າມີຢູ່ບໍ່? ສາຍຸ ມີກິນຢູ່ບໍ່ຢູ່ເຮືອນ? ເຮືອນເຂົ້າໜຶ້ງ ເຂົ້າກິນນະ. ໂອ້ ເຂົ້າກໍບໍ່ມີແຫຼະ ເປັນແນວນີ້ແຫຼະ. ບໍ່ມີ. ບາງເທື່ອກໍຊື້ເປັນໂລເອົາ. ໂດຍ ຈຳເປັນອອກງານກ່ອນແຫຼະ ຄັນວ່າມີວຽກງານກັນແລ້ວກໍຈັ່ງເຮັດໃໝ່ເນາະພໍ່ເນາະ. ອ່ະ ພໍ່ມາຍ່າງມາພີ້ເຈົ້ານະ. ເອົາ ມີແຕ່ເຂົ້າເດີ. ເອົາລະ ເອົາໄວ້ໜຶ້ງ ແລ້ວແຕ່ເຈົ້າເດີ. ໂອ້ ເນາະ ອັນນີ້ກະພີ່ນ້ອງເອີຍ ມາຍາມໃດກະສະເທືອນໃຈຍາມນັ້ນເນາະ ໃຄແຕ່ວ່າບໍ່ດຽວເບິ່ງ. ນີ້ແຫຼະພີ່ນ້ອງເອີຍເນາະ ຄັນຊິເວົ້າກະໄດ້ຍິນແຕ່ຊື່ ໄດ້ຍິນແຕ່ແນະນຳທີ່ເຮົາ ກ່ອນແຕ່ຊິຊື້ທີ່ດິນທີ່ທາງ. ມາມື້ນີ້ກະທາງພໍ່ຕູ້ລາວເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ. ສະບາຍດີເດີ ທາງ FC ປ້າ ແລ້ວກະອ້າຍນຳເດີ. ໂດຍ ເອົາ ກະເປັນພໍ່ຕູ້ທີ່ວ່າເຮົາເຄີຍພູດຄຸຍນຳກັນແຕ່ກ່ອນໜ້າເນາະ. ໂດຍ ແມ່ນບໍ່? ໂດຍ ທີ່ວ່າຊິ ແຕ່ແລກນະວ່າຊິຖາມລາວອັນຊື້ທີ່ ເລື່ອງທີ່ດິນຫັ້ນນະເນາະ. ໂດຍ. ໂອ້ ພໍ່ເພິ່ນນີ້ບໍ່? ໂດຍ. ສະບາຍດີພໍ່ເດີ. ສະບາຍດີ. ໂອ້ ນີ້ແຫຼະພີ່ນ້ອງເອີຍເນາະ ອັນທີ່ວ່າເຈົ້າເຮັດອັນ ລປພ ຫັ້ນບໍ່? ໂອ້ ລປພ. ຢູ່ໃສດຽວນີ້ນະ? ຍັງຢູ່ໝ່ອງເກົ່າຢູ່ບໍ່? ລາວຍັງຢູ່ໝ່ອງເກົ່າຢູ່ບໍ່? ໂດຍ. ຫຼຸດເງິນແລ້ວ ແຕ່ກ່ອນນັ້ນ 2 ລ້ານ 5 ບັດນີ້ເດືອນໃນອອກນີ້ກໍເປັນ 2 ລ້ານ. ອໍ ຫຼຸດ ອອກຫັ້ນແຫຼະ. ເພິ່ນຫຼຸດເງິນເດືອນໃຫ້ ກໍເລີຍ ບັດນີ້ເຈົ້າອອກແລ້ວບໍ່? ອອກຈາກເປັນ ລປພ ແລ້ວ. ບັດນີ້ມາຢູ່ເຮືອນນີ້ບໍ່ພໍ່ ບັດນີ້ນະ? ເຮືອນນີ້. ໂອ້ ກັບມາໄດ້ຈັກມື້ແລ້ວນີ້ນ້ອງປັອບ? ຫຼາຍມື້ເຕີບແລ້ວເນາະ ໃກ້ຊິຮອດອາທິດໜຶ່ງແລ້ວເນາະ ຫຼືວ່າຍັງ? ເອົ້າ ອາທິດໜຶ່ງແລ້ວ. ແຕ່ວ່າ ໃກ້ຊິຮອດອາທິດໜຶ່ງ ຖືວ່າເຮົາມາແລ້ວເຮົາບໍ່ໄດ້ສັງເກດຖາມລາວບໍ່ຊະນີ້? ກະແມ່ນຢູ່ ແລ້ວກະບາງເທື່ອຈຸອ້າຍມາກະບໍ່ໄດ້ສັງເກດ ແລ້ວບາງເທື່ອທາງເພິ່ນກະບໍ່ໄດ້ຄ່ອຍຢູ່ເຮືອນນຳເນາະ. ລາວວ່າອັນໄປຫາຢູ່ຫາກິນແບບຊີ້ບໍ່? ໂດຍ. ເພາະວ່າເພິ່ນກະຢູ່ຜູ້ດຽວ ແລ້ວບັດນີ້ລະບໍ່ມີຄົນເຮັດກິນໃຫ້ ແລ້ວກະບໍ່ມີຄົນແບບຫາຂອງກິນ ກະຕ້ອງໄປຫາເອງ. ໂດຍ ໂດຍ. ບັດນີ້ບໍ່ໄດ້ເຮັດວຽກ ບໍ່ໄດ້ເຮັດວຽກແລ້ວບັດນີ້ພໍ່ຕູ້ເນາະ ມີແຕ່ມາຢູ່ເຮືອນ ແລະ ຫາຢູ່ຫາກິນຕາມທົ່ວໄປບັດນີ້ເນາະ. ມາຢູ່ເຮືອນນີ້ແຫຼະ ຫຼັງນີ້ແຫຼະເນາະ. ອາຍຸຈັກປີແລ້ວນີ້ນະ ພໍ່ຕູ້ຊື່ແນວໃດເກາະ ລືມຖາມເລີຍ. ຊື່ເຈົ້ານະ? ຊື່ອາແຍງ. ຊື່ອາແຍງ. ອາແຍງ. ພໍ່ຕູ້ອາແຍງເນາະ. ອາຍຸກໍ 70 ແລ້ວ. 70 ປາຍແລ້ວເນາະ. ໂອ້ ໂດຍ ໂດຍ. ລູກເມຍນັ້ນ ເມຍກົກຂ້ອຍຕາຍ. ໂອ້ ເມຍກໍເສຍແລ້ວ. ແຕ່ຕອນນີ້ໄດ້ສະຢູ່ກັບໃຜຊະຕອນນີ້ນະ? ບໍ່ໄດ້ຢູ່ກັບໃຜ. ບໍ່ໄດ້ມີເມຍອີກບໍ່? ບໍ່ໄດ້. ຢູ່ຄົນດຽວ. ໂສດນະເນາະ. ໂສດເນາະ. ໂອ້ຍ ລູກເລີຍຊະ ບໍ່ໄດ້ມີຈັກຄົນບໍ່ລູກນະ? ລູກ ລູກຜູ້ຍິງໝົດ. ມີຢູ່ ມີຢູ່ ແຕ່ເອົາຜົວແບບໄກຫັ້ນນະ ແບບຢູ່ຕ່າງປະເທດ. ເອົ້າ ແມ່ ລູກລາວຢູ່ຕ່າງປະເທດບໍ່? ຢູ່ປະເທດຫວຽດ ແຕ່ວ່າໄກແຮງ. ອໍ ຢູ່ຫວຽດ ແຕ່ວ່າຄັນຊິວ່າກໍຫຍັບເຂົ້າໄປໃນເລິກເນາະ. ໂດຍ ແບບໄກແຮງ ແບບເຮົາໄປນະ ເຮົາຕ້ອງໃຊ້ເງິນແບບເປັນລ້ານໆພຸ້ນ. ກະໄດ້ລູກນັ້ນສອງຄົນ. ສອງຄົນ. ລູກນັ້ນຢູ່ຫວຽດເບິດເລີຍບໍ່ສອງຄົນນະ? ອີກຜູ້ໜຶ່ງຫັ້ນ ຜູ້ໜຶ່ງຢູ່ລາວນີ້ ຢູ່ພຸ້ນ ຢູ່ບ້ານ ຊິເຂົ້າໄປຢູ່ໃນ ເຂົ້າໄປທາງບ້ານພະລອງຫັ້ນ ແຕ່ວ່າຢູ່ໃນແຮງ. ຢູ່ສະແລນນີ້ບໍ່? ກະບໍ່ ແບບ ຢູ່ບ້ານຊ່ອງຮົມ ທີ່ແຂວງຊ່ອງຮົມ. ໂອ້ ເຂົາຊິເວົ້າກໍຕົນສຸດພຸ້ນແຫຼະເນາະ. ໄກໆຊະພີ່ນ້ອງ ບ້ານ ໂດຍ ຄັນຊິເວົ້າກໍເຂົ້າໄປທາງບ້ານນ້ອງອອນ ທີ່ວ່າຕອນທີ່ຜົວລາວໄລ່ຕອນນັ້ນແຫຼະພີ່ນ້ອງ ເຮົາໄປກັບບໍ່ຈັນຕອນນັ້ນລະ ບ້ານເຂົ້າໄປດຶກເນາະ ແບບສຸດນະເນາະ. ແມ່ນແລ້ວຊະພີ່ນ້ອງເອີຍ. ຕອນນີ້ກໍກັບມາຢູ່ເຮືອນຊານ ແລ້ວກໍຫາຢູ່ຫາກິນຕາມ ອັນນີ້ບາດນີ້ເນາະ ຈາກເງິນເດືອນ 2.5 ລ້ານ ຫຼຸດໃຫ້ເຫຼືອຢູ່ 2 ລ້ານ 2 ລ້ານ ກໍເລີຍອອກມາກ່ອນບາດນີ້. ບັດນີ້ລະກໍລາອອກເອງ. ອໍ ເຈົ້າລາອອກເອງ. ເພາະວ່າແບບໃຜກໍຄືກັນເນາະ ແບບເຂົາອັນນັ້ນ ແບບເຂົາໃຫ້ເງິນເດືອນແບບກະທັນຫັນແຮງເດ້ ແບບໃຫ້ແບບບໍ່ຄືເກົ່າເນາະ ເຮົາກໍເລີຍຢາກອອກ ກໍຫາງານໃໝ່ອີກ. ແມ່ນຫັ້ນແຫຼະ. ໂດຍ. ກໍແລ້ວແຕ່ຕາມຄວາມພໍໃຈເນາະ. ໂດຍ. ແຕ່ລະຄົນ ບາງເທື່ອກໍການງານ ອັນນ່າ ທາງນາຍໜ້າ ບາງເທື່ອເພິ່ນກໍຕິດຂັດເລື່ອງການເງິນເນາະ ເພິ່ນກໍເລີຍຕ້ອງຂໍລົດຈາກເງິນພະນັກງານລົງຫັ້ນນະ. ໂດຍ. ກໍເຂົ້າໃຈຢູ່ໂຕນີ້ກໍ. ໂດຍ. ໂດຍໆ ເອົາຊະ ຫັ້ນແຫຼະເນາະ ພໍ່ຕູ້ເນາະ ຢູ່ດີມີແຮງ. ໂດຍ. ທຳຄວາມຮູ້ຈັກນຳລາວພີ່ນ້ອງເອີຍ ກໍທີ່ວ່າລາວເຮັດ ລປພ ຢູ່ຊາຍແດນຫັ້ນແຫຼະເນາະ ທີ່ເຮົາຖາມຮູ້ຈັກກັນ ມື້ນີ້ລາວກໍມາຢູ່ເຮືອນລາວຢູ່ນີ້ແຫຼະພີ່ນ້ອງເອີຍ. ໂດຍ. ຢູ່ຄົນດຽວ ແລ້ວບັດນີ້ເຂົ້ານ້ຳຊ້ຳປານີ້ກໍຫາກິນແບບນີ້ລະ ຮັບຈ້າງແລ້ວບັດນີ້ເນາະ. ແບບນີ້ແຫຼະ ກິນອັນນີ້ ບໍ່ໄດ້ກິນອັນນີ້. ລູກເມຍກໍຈັກຊິ ແມ່ນທາງລູກກໍຈັກຊິໄດ້ມາຢ້ຽມຢາມຫຼືບໍ່ກໍບໍ່ຮູ້ອັນນີ້ເນາະ. ເຂົາເຈົ້າມາຢູ່ບໍ່ຊະແຕ່ເກົ່າ? ໝູ່ຄູ່ຫັ້ນແຫຼະ. ມາຢູ່. ມາຢູ່ບໍ່? ກະແບບບາງເທື່ອກະປີໜຶ່ງມາເທື່ອໜຶ່ງ ບາງເທື່ອກະ 2-3 ປີນີ້ຍັງບໍ່ມາເນາະ. ເນາະ ບໍ່ມາ. ຍັງ. ປ້າ ຈົນລືມເນາະ ຄັນຊິເວົ້າກະ. ແຕ່ວ່າກະຕິດຕໍ່ກັນຢູ່ ໂທຫາກັນ. ແຕ່ວ່າແບບທາງເພິ່ນກະມີວຽກ ແບບມີລູກແລ້ວເດ້ ກະແບບໄປໃສກະຍາກເນາະ ລູກນ້ອຍ. ໂດຍ ໂດຍ. ເຂົ້າເຈົ້າມີຢູ່ບໍ່ຊະ ຢູ່ ມີກິນຢູ່ບໍ່ຢູ່ເຮືອນ? ເຮືອນ ເຂົ້າໜຶ້ງ ເຂົ້າກິນນະ. ໂອ້ ເຂົ້າກໍບໍ່ມີແຫຼະ ເປັນອັນນີ້ແຫຼະ. ບໍ່ມີ. ບາງເທື່ອກໍຊື້ເປັນໂລເອົາ. ໂດຍ. ເນາະ ເອົາຊະ ດຽວນຳລົດບໍ່ຊຽງມີຢູ່ເຂົ້າເປັນຖົງຍັງຊີບແຫຼະ ດຽວຊິໃຫ້ທາງພໍ່ຕູ້ລາວຖົງໜຶ່ງ ພີ່ນ້ອງ ພໍໄດ້ໜຶ້ງ ເຮັດຢູ່ເຮັດກິນຄົນດຽວເນາະ. ຄັນຊິເວົ້າກະ ອ່ະ ດຽວອັນນ່າ ເອົາເຂົ້າມາໃຫ້ລາວ ແລ້ວກໍຈັ່ງມາເບິ່ງວຽກງານໂຕນີ້ນຳກັນອີກເນາະ. ໂດຍ ກ່ອນເນາະ. ໄດ້. ອັນເປັນຈັ່ງໃດຄືພັນຮ້ານຕຸ່ມຕ່ຳຈ້ຳຢູ່ ເຮັດຫຍັງໄດ້ນີ້ນະ? ຫ່ວງເຮືອນງາມ. ໂຫ ເຮືອນງາມ. ແບບ ແບບຢາກບໍ່ໃຫ້ ຢາກບັງເຮືອນງາມ ຖ້າເວລາລົມຫັ້ນກະແບບເຮົາຊິບໍ່ຕ້ອງຢ້ານເດ້. ກໍມີສ່ວນຢູ່ ມັນສູງເນາະ. ໂດຍ. ໂດຍໆ ອ່ະ ດຽວຈັ່ງເລາະເບິ່ງເນາະ. ໂດຍ. ໄປ ດຽວໄປລົດອ້າຍກ່ອນກໍໄດ້ ນ້ອງປອບ ໄປເອົາເຂົ້າໃຫ້ລາວກ່ອນ ໄປຍ່າງໄປກ່ອນກໍໄດ້. ອັນນີ້ເຮືອນຄົວເນາະ ພໍ່ຕູ້ເນາະ. ເຮືອນຄົວລາວອັນນີ້ພີ່ນ້ອງ. ໂອ້ ນີ້ໜຶ້ງເຂົ້າກໍໜຶ້ງຢູ່ໃຕ້ຕາລ່າງນີ້ບໍ່? ໂອ້ ມາໃໝ່ ໆ ໂດຍ ເນາະ 70 ປີຍັງແຂງແຮງຢູ່ເນາະ ກໍຍັງບໍ່ໄດ້ເຖົ້າປານໃດເນາະ. ໂດຍ. ເອົານີ້ໃຫ້ລາວກ່ອນ ປັບຈັບນີ້ ມີແຕ່ເຂົ້າໄດ໋ພີ່ນ້ອງ. ຈຳເປັນອອກງານກ່ອນແຫຼະ ຄັນວ່າມີວຽກງານກັນແລ້ວກໍຈັ່ງເຮັດໃໝ່ເນາະພໍ່ເນາະ. ອ່ະ ພໍ່ມາຍ່າງມາພີ້ເຈົ້ານະ. ເອົາ ມີແຕ່ເຂົ້າເດີ. ເອົາລະ ເອົາໄວ້ໜຶ້ງ ແລ້ວແຕ່ເຈົ້າເດີ. ເປັນຄົນເທິງ ລາວເທິງ ບໍ່ແມ່ນຄົນລາວບໍ່ເຈົ້າ? ລາວເທິງນີ້ບໍ່? ໂດຍໆ ເອົາ ໂອເຄ ພັກຜ່ອນເດີພໍ່ເດີ. ໂອເຄ ໂອເຄ. ແລະເຮືອນລາວພີ່ນ້ອງເອີຍ ຫຼັງຢູ່ນີ້ແຫຼະ ຜ່ານໄປຫຼາຍປີແລ້ວເນາະ ແລ້ວກໍກັບມາຢູ່ອີກບາດນີ້ພີ່ນ້ອງ ລາວອອກຈາກງານ. ມາແຕ່ເຫິງແລ້ວເນາະ ເບິ່ງເດີ ມັນບໍ່ຫັກບໍ່ນີ້? ບໍ່ແໜ້ນຢູ່ເນາະ. ເອົາ ຄ່ອຍຂຶ້ນເດີ. ແລ້ວ ໄປແລ້ວ. ເນາະ ໄດ້ມຸ້ງຫຍັງລາວກໍຍັງມີຢູ່ເນາະ ເປັນມຸ້ງໝອນອີ່ຫຍັງຕ່າງໆ. ຕາມພາສານັ້ນນະພີ່ນ້ອງ ຄົນໂສດຄັນຊິເວົ້າກັນເນາະ. ອ່ະ ຫັ້ນລະ ດຽວຄຸຍນຳກັນວຽກງານທາງນີ້ກ່ອນພີ່ນ້ອງເອີຍ. ມື້ນີ້ວັນຫຍັງມື້ນີ້? ພຸດ. ວັນພຸດບໍ່ ຄືວັນພະຫັດ? ພຸດ. ບໍ່ຜິດບໍ່ຖືກນີ້ໄດ໋ພີ່ນ້ອງເອີຍ ເຮັດງານກັນລືແລ້ວສະໝອງນີ້ ວັນພຸດ ທາງມື້ອີກມື້ອື່ນເນາະ. ອັນນ່າ ທາງເສົາໄດ້ໃສ່ລຸງໜວດມາແຈ້ງຫຍັງເພີ່ມເຕີມຢູ່ບໍ່ເນາະ? ກະມີແຕ່ແຈ້ງວ່າມື້ອື່ນຊິມາຄົບ. ເສົາບໍ່? ໂອ້ ສະແດງວ່າເສົານີ້ມາຄົບມື້ອື່ນ. ໂດຍ. ແມ່ນວ່າວັນສຸກນີ້ຄືຕ້ອງໄດ້ຍໍເນາະ? ໂດຍ. ໂອ້ ມາ ໄປ ມາພີ້ກ່ອນ. ໄຄຢູ່ຊະເນາະ. ອໍ ເນາະ ຄັນວ່າຕັດອອກເບິດເລີຍນີ້ ມັນກໍຊິເປັນແບບຫຼຸດຈຸດປຸດແລ້ວນີ້ເນາະ. ແຕ່ວ່າບັດໃບປົ່ງອອກມານີ້ກໍງາມເດ້ນີ້ພີ່ນ້ອງເອີຍ. ໃບຄັນຄືຢູ່ບ້ານນີ້ ໂອ້ ເຂົາເຈົ້າເອົາງົວເອົາຫຍັງໃຫ້ ເອົາໃຫ້ງົວໃຫ້ຫຍັງກິນນີ້ ຕຸ້ຍພີເດ້ນີ້ ໃບອັນຕົ້ນປະດູ່ນີ້ພີ່ນ້ອງເນາະ ຫຼືວ່າກົກລູ. ເອົາ ກະຫັ້ນແຫຼະພີ່ນ້ອງເນາະ ມາເບິ່ງນຳກັນອີກ ສຳລັບທາງໂຕນີ້ນຳເນາະ ເພາະວ່າອີກບໍ່ກີ່ມື້ ອີກມື້ຮື ຄັນຊິເວົ້າກະ ມື້ຮືວັນສຸກເນາະ ຊິໄດ້ຍົກຍໍ ສຳລັບທາງຄອບຄົວ ເຮືອນຂອງທາງນ້ອງປັອບນີ້ແຫຼະພີ່ນ້ອງເນາະ. ທາງພໍ່ຕູ້ລາວກະຢູ່ຄົນດຽວພີ່ນ້ອງ ກໍເລີຍເອົາເຂົ້າສານໃຫ້ລາວຖົງໜຶ່ງ ແລ້ວແຕ່ລາວຊິເຮັດກິນພີ່ນ້ອງເນາະ. ຕາມຜູ້ເຖົ້າເນາະ ຄັນຊິເວົ້າກັບຜູ້ເຖົ້າໄວໂສດ ອາຍຸຊ່ວງໄວແບບ 50 60 70 ແລ້ວເນາະ ລາວກະເບິ່ງກັນໄປພີ່ນ້ອງເອີຍເນາະ. ເນາະ ອັນນີ້ລືມບອກລາວໂຕນີ້ພີ່ນ້ອງເອີຍ. ຂອບນີ້ລືມບອກພໍ່ຊ່າງ ເພາະວ່າເຂົ້າໄປເຫັນທາງບ້ານຄອບຄົວນ້ອງນັ້ນແຫຼະ ທີ່ວ່າພໍ່ຕູ້ພັນຫຼໍ່ຫັ້ນແຫຼະພີ່ນ້ອງເອີຍ. ອັນລະເພິ່ນແລ່ນຂອບນີ້ແຫຼະພີ່ນ້ອງ ເອົາເລັກເຕີແລ່ນຂອບ ແລ້ວມັນງາມ. ມາໂຕນີ້ໂລດ ມັນເປັນແບບຫຼ່ຽມເນາະ. ລືມບອກລາວພີ່ນ້ອງເອີຍ ກໍຄືວ່ານະ ອັນນັ້ນກໍຖ້າວ່າບອກລາວໃຫ້ລາວແລ່ນນີ້ກໍ ມັນຊິໄດ້ຫຼືບໍ່ກໍບໍ່ຮູ້ເດ້ນີ້ພີ່ນ້ອງ ເພາະວ່າມັນຕ້ອງພິກມາຊີ້ ອັນໜຶ່ງມາບັດເຮົາປະກອບເຂົ້າເລີຍ. ກໍບໍ່ເປັນຫຍັງເນາະ ແບບນີ້ກໍງາມຢູ່. ກໍງາມ ແຕ່ວ່າ ໂດຍ ມັນກໍແລ້ວແຕ່ຄົນມັກນະ. ໂດຍ ແຕ່ວ່າສຳລັບອ້າຍນີ້ ອ້າຍມັກແບບແລ່ນຂອບຂ້າງ ອໍ ກ່ຽວກັບບັນໄດ ຫຼືວ່າກ່ຽວກັບເສົາ ກັບອັນນ່າໄມ້ພະນັກຫຍັງຕ່າງໆ ອ້າຍຊິໃຫ້ເຂົາເຈົ້າແລ່ນຂອບໄປເລີຍ ເຮືອນແຕ່ລະຫຼັງ ອ້າຍມັກແບບນັ້ນ. ໂດຍ ກໍຈັ່ງວ່າ ອັນນີ້ກໍລອງຖາມລາວເບິ່ງອີກເທື່ອໜຶ່ງເນາະ. ອໍ ໂດຍ ກໍຈັ່ງຖາມລາວເບິ່ງ ຖ້າວ່າລາວເຮັດໄດ້ກໍໃຫ້ລາວແລ່ນຂອບພີ່ນ້ອງເອີຍ ເພາະວ່າມັນຈັ່ງບໍ່ເປັນຄົມເດ້. ເຈີຄົມນີ້ ໂອ້ຍ ບາດມືຍ້ອນເດ້ນີ້ ມັນເປັນຫຼ່ຽມເດ້. ເອົາ ເອົາ ຈັ່ງວ່າກັນເນາະ. ອັນ ອ່ະ ມາພີ້ກໍໄດ້ ອ່ະ ຂະຫຍັບ ອ່ະ ໄປຍ່າງໄປຮົ່ມພຸ້ນກໍໄດ້ ທາງ ໄປພີ້ ເຂົ້າມາພີ້ກໍໄດ້. ທາງລຸງລາວວ່າມື້ໃດເກາະ ເສົາ ມື້ອື່ນບໍ່? ແມ່ນ ມື້ອື່ນ. ຄົບເບິດເລີຍຊັ້ນບໍ່ນ້ອງ? ໂດຍ. ນັ່ງຢູ່ນີ້ກໍໄດ້. ເສົາເກົ້າໄດ້ເນາະ? ໂດຍ. ຖືວ່າຄົບເບິດເລີຍ. ໂດຍ. ດຽວນັ້ນກໍບໍ່ຊຽງກໍຊິເຂົ້າໄປຈອບເບິ່ງອີກຢູ່ຊະພີ່ນ້ອງເອີຍ ເພາະວ່າສັ່ງໃຫ້ທາງພໍ່ຕູ້ລາວຫົກຕົ້ນ ນັ້ນກະໄປສັ່ງມື້ວານນີ້ ຄັນວ່າເຂົາເຈົ້າເທມື້ວານນີ້ ມື້ອື່ນກໍມື້ຮືກໍແມ່ນແລ້ວ ອັນນັ້ນກະ. ອໍ ຢູ່ບ້ານໃດ? ຢູ່ບ້ານອັນນັ້ນ ຢູ່ແກ້ງຫຼວງໃນ. ອໍ ໂດຍ. ຢູ່ແກ້ງຫຼວງໃນ. ດຽວຊິເຂົ້າໄປຖາມເບິ່ງ ຖ້າວ່າທັນ ແລ້ວກໍຈັ່ງຊິແກ່ເຂົ້າໄປໃຫ້ລາວພີ່ນ້ອງເອີຍ. ໂດຍ. ໂອ້ ເນາະ ໃຜຂຶ້ນອັນນັ້ນນະເນາະ? ອໍ ຄົນຢູ່ໃນບ້ານນີ້. ຈ້າງລາວບໍ່? ແມ່ນ ຈ້າງເຂົາເຈົ້າ. ໃຜຈ້າງນະ? ອໍ ທາງຍ່າເຮົາເປັນຄົນຈ້າງ. ເອີ ລາວເອົານຳເທົ່າໃດນະ? ລາວເອົານຳ 120,000. 120,000. ໂດຍ. ອໍ ໂທ້ເນາະ. ແຕ່ວ່າອັນທາງແມ່ຕູ້ລາວນັ້ນ ທາງອັນນີ້ລາວກໍໃຫ້ຕັດຢູ່ບໍ່? ໂດຍ ໃຫ້ຕັດ ໃຫ້ຕັດດົນແລ້ວ ແຕ່ວ່າຂຶ້ນບໍ່ໄດ້ ເພາະວ່າເຮົາຂຶ້ນບໍ່ເປັນເນາະ ແລະ ທີ່ນີ້ຫັ້ນມີຄົນຕັດ ແບບທາງຂ້ອຍຫັ້ນແບບຢ້ານແມ່ນບໍ່? ເພາະວ່າຕົ້ນໄມ້ຫັ້ນຊິຢູ່ໃກ້ເຮືອນນຳແດ່ ແລ້ວທີນີ້ກໍເລີຍແບບວ່າຢາກໃຫ້ຕັດ. ນີ້ແລ້ວເນາະ. ໂດຍ. ເພາະວ່າມັນກະໃກ້ກົກໄມ້ໃຫຍ່ເນາະ. ແມ່ນ. ໂອ້ ໄມ້ລູນີ້ເປັນລາຄາເດີນີ້ ຕົ້ນນີ້ບໍ່ຕ່ຳເດີ 30,000 40,000 ບາດນີ້. ອໍ ໂດຍ. ແພງເດ້ນີ້. ໂດຍ. ມັນໜາໃຫຍ່ຊ້ຳພີ່ນ້ອງເອີຍ ເປັນລາຄາ. ແມ່ນ. ມັນບໍ່ແມ່ນຕົ້ນລູລາຍແຫຼະ ນີ້ຕົ້ນລູແທ້ໂລດເດ້ນີ້. ໂດຍ. ຕົ້ນລູລາຍ ຕົ້ນລູລາຍນີ້ຊິຫຍັບມາໂຕເປັນງາບໂຕນັ້ນ ໂຕຂ້າງຫຼັງ. ແມ່ນ. ອັນນັ້ນບໍ່ປານໃດອັນນັ້ນ. ອັນນີ້ກະຕົ້ນໄມ້ລູລາຍ ເມື່ອວານເລີຍຂ້ອຍຂຶ້ນໄປຕັດ ຂາຈົນສັ່ນ ແຕ່ວ່າເພິ່ນຫັ້ນກະ ແນວໃດ? ເພິ່ນຫັ້ນບໍ່ຢ້ານ ຄັນເຮົາຊິວຽນຫົວໄປກ່ອນ. ເອີ ເອົາ ໜຶ່ງມາຂຶ້ນກົກໄມ້ຕັດໄມ້ຕອກໆ ມັນກໍກ່ຽວກັບຕ້ອງຄົນເຮັດວຽກເກັ່ງໆເນາະ. ໂດຍ. ຕ້ອງມີຄວາມຊຳນານ. ໂດຍ. ໂອ້ ມາໃສຫົວໜ້າໜ່ວຍນະ? ຮະ? ມາແຕ່ໃສເກາະ? ລາວໄປໃສນະ? ກະຢູ່ນີ້ຄືກັນ ເພິ່ນຫັ້ນແຫຼະເປັນຄົນໄປເອົາ. ບໍ່ ລາວຍ່າງໄປໃສນະ? ຂ້ອຍບໍ່ຮູ້ຄືກັນ. ຕັດເດີຄືເກົ່າ ເນາະ ບາດ ຄືຈັບໄມ້ຈັບຕອກລະບາດນີ້ ແມ່ນຫຍັງບາດນີ້? ເອີ ໄປຍ່າງໄປເບິ່ງກ່ອນ ສະປະຈັກໜ້ອຍໄປ. ໄປທາງໃດ? ເຮົາໂຄ້ງໄປພີ້ບໍ່? ໂດຍ ໄປ. ເອີ ອ່ະ ໄປ ມາພີ້ກ່ອນກໍໄດ້. ມາເບິ່ງນຳກັນຈົນຮອດມື້ຍໍພຸ້ນແຫຼະພີ່ນ້ອງ. ນີ້ກໍອັບເດດຊ່ວງນີ້ແຫຼະເນາະ ຄ່ຳໆແລງໆ. ໂດຍ. ໂອ້ ແມ່ນຫຍັງ ເອົາໄປເຮັດຫຍັງຫັ້ນນະ? ອັນນີ້ ຍໍໃຫ້ເຂົານຳບາດນີ້ເດ້. ໂອ້ ໂອ້ ດີແທ້. ໂອ້ ເອົາ ຍື່ນ ຍື່ນ ໂຍນເອົາເປັນຫຍັງ? ໂຍນໄດ້ ບັກສູງໆ ເພິ່ນຢູ່ເນາະ. ໂຍນໃຫ້ລາວຮັບເອົາໄດ້. ຈັກໜ້ອຍກໍຕອກແຕກຕົວະ. ອໍ ຊ່ຳຊິເກັບນ້ອງປັອບເຈົ້າບາດນີ້. ທັງຫຍ້າຂ້ອຍ ຕັດ ແລ້ວກະ ທັງຫຍ້າຂ້ອຍ ແລ້ວກະທັງນ້າບ່າວ. ອໍ ເອົາພື້ນນີ້ບໍ່? ແມ່ນ ເພາະວ່າຂ້ອຍບອກວ່າ ໃຜຢາກໄດ້ກະເອົາແມ້ ຈ້າງເຂົາເຈົ້າຫັ້ນ. ເຂົາເຈົ້າບອກວ່າຂ້ອຍເມົາເດີ ເຂົາແຍ່ງກັນໄດ້ນີ້ນະ. ແຕ່ວ່າກໍຊິຊ່ອຍເພິ່ນຢູ່ ເພາະວ່າທາງຫຍ້າເຮົາເອງ. ເອົາ ຖືວ່າກໍເອົາພື້ນເນາະ. ໂດຍ. ເອີ ໃຊ່ ເກັ່ງເນາະ ຜູ້ຕູ້ລາວກໍເນາະ. ໂດຍ. ເຫຼືອມມາບເລີຍ. ແບບນີ້ໄຄແນ່ ເຮົາບໍ່ຢ້ານ. ນັບ ນູນ ນະກໍ ຄັນໂຍນເອົານີ້ບໍ່ໄດ້ບໍ່? ອະດວງຕໍ່ຫຼາຍກໍ ບໍ່ກໍ ນະ ອັນເຕປວຍນະ. ເບິດແລ້ວບໍ່ບາດນີ້? ຍັງຈັກງ່າ ເອົາລົງໄປເລີຍບໍ່? ເພິ່ນບອກວ່າລືມ. ໂອ້ ເອົານ້ຳໃຫ້ລາວກິນກ່ອນເນາະ. ໂດຍ. ເອົາເບິ່ງເດີ ປະຕູເດີ. ຫາເລີຍ ລອງເດີ. ໂອ້ ເອົາ ພໍມີແຮງເນາະ. ຕັດກຽນລົງເບິດເລີຍບໍ່? ໂດຍ. ເວລາລົມມາແກນຫັກໃສ່ເຮືອນ. ຫາຜ້າມາສີນບາດນີ້ເນາະ. ໂດຍ. ສີນຕັດໆ ເອົາໄວ້ເຮັດຟືນ. ໃຊ່ ລາວຍັງບໍ່ແລ້ວບໍ່? ຍັງຊິເອົາລົງອີກຢູ່ບໍ່ນະ? ແມ່ນ ຊິເອົາລົງອີກ ເບື້ອງຫັ້ນແຫຼະ ແບບຂ້ອຍຄິດໜັກສຸດ. ອໍ ໂທ້. ເກຍດອດແຍະເຈ້ຍໂກຫະ. ເອົາເນາະ ຈັບ ໂດຍ ພ້າມີດມາຊ່ອຍກັນເນາະ. ໂດຍ. ພຸ້ນພີ່ນ້ອງເອີຍ. ເອົາ ແລ້ວເນາະ ກະທາງນ້ອງປັອບເປັນຈັ່ງໃດແດ່? ທາງທີມງານເຂົ້າມາຢູ່ບໍ່? ມີໃຜແດ່ເຂົ້າມາ? ກະບ່າວບຸນກັບລຸງນວດ ເພາະວ່າມື້ນີ້ຫັ້ນໄປເສຍຫຍ້າ ທາງລຸງນວດຫັ້ນໄປຕາມຫົວສວນເລີຍ. ຍັງບໍ່ແລ້ວຢູ່ສວນກໍເນາະ. ໂດຍ. ກໍຍັງອີກສ່ວນໜຶ່ງເດ ຍັງບໍ່ແລ້ວ ຫົກພ້ອມ. ແລ້ວມາແຕ່ຫັ້ນກໍໄປຫາໜໍ່ໄມ້ເລີຍ ແລ້ວທີນີ້ກໍເຮັດໃຫ້ສວຍ ຫາກໍຮອດເຮືອນປະມານ 2 ໂມງປາຍນີ້ແຫຼະ. ເອົາ ເຄຍສະຖານທີ່ເນາະ ບາງເທື່ອມື້ອື່ນທາງຊ່າງອາດຈະມາ ເພາະວ່າຢ້ານເພິ່ນໄດ້ມາເຄຍໄຕ່ຕອງຕົວນີ້ແຫຼະ. ອໍ ໂດຍ. ເບິ່ງນຳກັນຫັ້ນແຫຼະ ແລ້ວກະອັນນີ້ພີ່ນ້ອງເອີຍ. ໂດຍ. ສູງແມ່ນເນາະ ດຽວນີ້ເຫັນເບິດທີບແລ້ວນີ້ເນາະ ຂຶ້ນໄປເທິງ. ແມ່ນ. ຫົວໜ້າໜ່ວຍຄືບໍ່ຂຶ້ນ ໄດ້ບໍ່? ຂຶ້ນບໍ່ໄດ້ແລ້ວ. ຮະ? ຂຶ້ນບໍ່ໄດ້ແລ້ວ. ເປັນໃດຄືຂຶ້ນບໍ່ໄດ້? ເຮົາຢ້ານແຫຼະ. ຢ້ານຫຍັງ? ໂອ້ຍ ເຮົາບໍ່ເຄີຍຂຶ້ນກົກໄມ້ເດ້. ເອີຍເນາະ. ເຮົາເຄີຍຂຶ້ນກົກໄມ້ກະຂຶ້ນແລ້ວ. ໄປ ໄປເນາະ ພີ່ນ້ອງເນາະ ຕາມນັ້ນລະ ດຽວມື້ອື່ນ ດຽວເຂົ້າມາຢ້ຽມຢາມຖາມຂ່າວນຳກັນອີກເນາະ ດຽວຕິດຕາມ ເພາະວ່າມື້ນີ້ເຮົາກະຍັງບໍ່ມີຫຍັງເພີ່ມເຕີມດອກພີ່ນ້ອງ ແຕ່ວ່າຢາກເຂົ້າມາອັບເດດນະຄັບ ໃຫ້ທາງພໍ່ລຸງເບິ່ງນຳກັນເນາະ ກະພູດຄຸຍກັບທາງພໍ່ຕູ້ ລປພ ລາວນຳພີ່ນ້ອງ ລາວກະມາຢູ່ນີ້ແລ້ວພີ່ນ້ອງ. ແຕ່ກ່ອນເຮົາກໍເຄີຍຖາມຍິນແຕ່ຊື່ລາວ ມື້ນີ້ເຫັນຕົວຈິງເນາະ. ໄປຫັ້ນລະ ສາວນ້ອງປັອບເດີ ຕາມນັ້ນລະ ດຽວອ້າຍຊິໄປວຽກຕໍ່ອີກກ່ອນເນາະ ຖ້າລໍໃຫ້ທາງຊ່າງມາພຸ້ນແລ້ວ ອ້າຍຊິມາເບິ່ງນຳກັນອີກ ເບິ່ງຕົວຈິງນຳກັນ ຊິໄດ້ໃຊ້ເວລາດູແລເບິ່ງກໍຊິເຖິງແດ່ຈັກໜ້ອຍເນາະ ເພາະວ່າຕອນນີ້ກໍຍັງວຽກຍັງບໍ່ທັນໄດ້ມີຫຍັງເພີ່ມເຕີມເນາະ ກໍເລີຍຈະ ນີ້ແຫຼະພີ່ນ້ອງ ເຮົາຈະໄປວຽກໃໝ່ອີກກ່ອນ. ໂດຍ. ໂອ້ຍເນາະ ໂອ້ ດີໆນີ້. ໂດຍ ຂອບໃຈອ້າຍເດີ ເນາະ ຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນ ກະສະບາຍດີທາງ FC ອີກເທື່ອໜຶ່ງເດີ. ໂດຍໆ ເອົາ ຫັ້ນແຫຼະເນາະ ກະຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເອີຍ. ໂອ້ ນ້ຳສີທາງອັນນີ້ເນາະ ໄປນ້ອງສັງລຸຍ ເອົາມີດມາທາງ. ໂອ້ ກົກລູນີ້ເປັນລາຄາເດ້ ກົກລູນີ້ພີ່ນ້ອງເອີຍ. ໄປຫັ້ນລະເນາະ ມີແຕ່ວ່າລ່ຳລາຄືເກົ່າຄືເດີມເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ມື້ອື່ນຈະມາຕິດຕາມເບິ່ງນຳກັນອີກຕໍ່ເນາະພີ່ນ້ອງເນາະ. ສະບາຍດີພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເດີ.